ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບວັນນີ້ຂ້ອຍກະຊິຍ່າງເຂົ້າໄປໄຮ່ ແລ້ວຕອນນີ້ນີ້ແມ່ນຂ້ອຍມ້າງອອກອັນນັ້ນ ຮົ້ວທີ່ເຮົາເຮັດໄວ້ ບ່ອນເຮົາອັນປະກະສອບມັນ ເພາະວ່າມັນນີ້ເຮົາໄດ້ຂາຍໄປແລ້ວ 4-5 ວັນກ່ອນເຮົາໄດ້ຂາຍ ເກືອບຊິບໍ່ໄດ້ຂາຍແຫຼະທຸກຄົນເອີຍ. ແມ່ນແຕ່ຂອງເຮົາ ຄົນຫວຽດຫັ້ນມາເອົາເນາະ ກໍທີ່ເພິ່ນເອົາກະເພິ່ນລົງໄປສົ່ງອັນນັ້ນ ເຂົ້າສານໃຫ້ໝູ່ບ້ານອື່ນ ແລ້ວຂາກັບຫັ້ນລົດເປົາ ກໍເລີຍເພິ່ນເອົາຂອງເຮົາເນາະ ເພາະວ່າຂອງເຮົານີ້ບໍ່ຫຼາຍປານໃດ ພໍດີເຕັມລົດເພິ່ນເລີຍເນາະ. ສ່ວນອີກຄົນອື່ນໆ ຫຼືວ່າຄອບຄົວອື່ນໆນີ້ ເພິ່ນຍັງບໍ່ທັນເອົາເນາະ ເພາະວ່າຂອງເຂົາເຈົ້າຫັ້ນກະສອບມັນຫຼາຍເນາະ ຄັນຊິເອົາຂຶ້ນໃສ່ລົດເພິ່ນກະບໍ່ໄດ້ເນາະ ລົດນ້ອຍມັນເຕັມ. ຂອງເຮົານີ້ 30 ກະສອບນີ້ພໍດີເນາະ ເອົາຂຶ້ນໃສ່ລົດເພິ່ນ ເພິ່ນເອົາເມືອ. ກະຮູ້ສຶກວ່າດີໃຈທີ່ເຮົາໄດ້ຂາຍ ເຖິງວ່າລາຄາມັນຕ່ຳກໍຕາມ ກໍດີໃຈ. ເຮົາຂາຍມັນທີ່ເຮົາອັນຂຸດປີນີ້ກໍໄດ້ແຕ່ສອງກະສອບເຂົ້າສານ ເຮົາແລກກັບເຂົ້າເລີຍ. ເຮົາຂາຍມັນ ເຮົາບໍ່ໄດ້ເອົາເງິນ ເອົາແຕ່ກະສອບເຂົ້າສານສອງກະສອບ ກະສອບ 40 ກິໂລເນາະ. ເກືອບບໍ່ໄດ້ຂາຍເນາະ ງົວກໍມາກິນຕະຫຼອດ ແຕ່ເພິ່ນກະອີ່ຕົນເຮົາກໍເລີຍເພິ່ນເອົາເນາະ. ເຮົາກໍຂໍຫັ້ນແຫຼະ ຂໍນຳເພິ່ນເນາະ ກະເທີນໃຫ້ເພິ່ນກັບລົດເປົາເນາະ. ມີແຕ່ຊິແບກອັນໄມ້ອັນນີ້ຂຶ້ນເທິງໄຮ່ເນາະ ຊິມາເຮັດອັນນັ້ນຄອກໝູອີກ ຄອກໝູນ້ອຍ. ໝູນີ້ຍັງເຫຼືອສາມໂຕ ໝູນ້ອຍໆ ໂຕແມ່ນີ້ມັນຕາຍເນາະ ມັນຕາຍຫ່ານີ້ແຫຼະຊ່ວງນີ້ ບໍ່ວ່າຈະເປັນໝູໄກ່ນີ້ຕາຍຫ່າເນາະ ກໍເລີຍຕ້ອງໄດ້ຍ້າຍໄປລ້ຽງຢູ່ຫັ້ນອີກເນາະ ບ່ອນໃກ້ໆຈາກບ້ານ ບາງທີມັນອາດຈະປອດໄພ. ແຕ່ວ່າໝູໂຕນັ້ນຫັ້ນມັນຍັງກິນນົມແມ່ຢູ່ເນາະ ມັນຍັງກິນນົມແມ່ ແຕ່ວ່າກະແມ່ມັນຕາຍໄປແລ້ວ ເຮົາຕ້ອງແຍກອອກ ບໍ່ຮູ້ວ່າເຮົາຊິລ້ຽງມັນເກີດດອກອອກຜົນຫຼືບໍ່ເນາະ. ມີແຕ່ເຮົາໄປຕິດຕາມເບິ່ງນຳກັນ. ພານ້ອງແຍກນີ້ແຫຼະແບກອັນໄມ້ອັນນີ້ນຳກັນຂຶ້ນເທິງ. ເອົາ ຕົວເບົາໆ ໄມ້ທີ່ເຮົາຕັດອັນນີ້ກໍມີແຕ່ໄມ້ເບົາໆເນາະ ແມ່ນໄມ້ແກ່ນ ໄມ້ແກ່ນນີ້ໜັກນະ. ແບກໄດ້ສ່ຳໃດກໍແບກຂຶ້ນ ຄ່ອຍແບກຄ່ອຍໄປ. ນີ້ໄມ້ແນວນີ້ນີ້ໜັກເດ້ນີ້ ໄມ້ແບບນີ້ໜັກ ເຖິງວ່າມັນນ້ອຍແຕ່ວ່າມັນໜັກ. ໄມ້ນີ້ນີ້ ລຸ້ນນີ້ມັນໃຫຍ່ແຕ່ວ່າເບົາ ໄມ້ແບບເນື້ອອ່ອນ. ໄດ້ຢູ່ບໍ່? ພໍແລ້ວສ່ຳນັ້ນ ມັນຍາກບ່ອນຄັນໄດຫັ້ນ. ນີ້ໂຕນ້ອຍອັນນີ້ໜັກ ບັດໂຕໃຫຍ່ຫັ້ນເບົາອີກ. ຄັນໄມ້ໜັກໆນີ້ເຮົາແບກບໍ່ໄດ້ສ່ຳນີ້. ຄ່ອຍຂຶ້ນຄ່ອຍໄປ. ອັນນີ້ໂຕໃຫຍ່ນີ້ ໂຕໃຫຍ່ນີ້ ບາງທີເຮົາກະປະໄວ້ຢູ່ນີ້ ຕັດເອົາໄປເຮັດຟືນ ມັນໃຫຍ່ເກີນ ມັນໜັກ ເອົາແຕ່ສ່ຳພໍດີເນາະ. ບ່ອນນີ້ແຫຼະ ເຮົາຈະສ້າງອັນຄອກໝູ ບ່ອນນີ້ ອັນນີ້ແຫຼະບໍ່ພໍ ບໍ່ພໍກໍຈຳເປັນຕ້ອງໄປຕັດໃໝ່. ເອົາໄມ້ສີ່ຂ້າງອັນນີ້ເນາະ ຂ້າງລະອັນ ແລ້ວກະຊິເອົາຜ້າຫົ່ມອີກມາບັງສີ່ຂ້າງອັນນີ້ ເພາະວ່າໄມ້ມັນບໍ່ພໍ ຖ້າວ່າເຮົາຊິເລື່ອນໄມ້ຂຶ້ນບໍ່ພໍ. ອີກຢ່າງກະມັນເປັນຮູເນາະ ຖ້າວ່າເຮົາເລື່ອນໄມ້ຂຶ້ນ ມັນເປັນຮູ ໝູໂຕນ້ອຍ ມີໂອກາດມັນອອກໄດ້. ນີ້ທຸກຄົນເບິ່ງ ຖ້າວ່າເຮົາເຮັດແບບນີ້ ນີ້ ມັນເປັນຮູຢູ່ນີ້ ຮູກວ້າງໆ ແລ້ວກະເມື່ອເຮົາໃສ່ໄມ້ຂ້າງນີ້ອີກຄືກັນ ມັນເປັນຮູອີກ. ຄັນແບບວ່າມີຕະປູ ມີຕະປູ ໂຕນີ້ເຮົາຍັງບໍ່ທັນໃສ່ ແລ້ວກະຂ້າງນີ້ກະຍັງບໍ່ທັນໃສ່ ແບບນີ້ນີ້ໄດ້ ນີ້ແບບນີ້ ຕອກຕະປູໃສ່ ຕອກໄປເບິດ. ທາງນີ້ກະຄືກັນ ຕອກໃສ່ຫຼັກ ແຕ່ວ່າຕະປູກະບໍ່ມີ ມີແຕ່ເຮັດວິທີນີ້ລະ ວິທີດຽວເນາະ. ໂຕນີ້ເປັນຕົວຄຶງຂອງເບື້ອງສົ້ນເນາະ ຫຼືວ່າເບື້ອງໜ້າດິນ ແລ້ວກະເບື້ອງເທິງອີກ ໄມ້ ເຮົາເຮັດຄືກັນ ຄືເບື້ອງລຸ່ມເປັນຕົວຄຶງ. ໝາຍໄວ້ໃຫ້ນ້ອງແຍກເລື່ອຍ ທຸກໝູ່ມື້ນີ້ເຮົາເລື່ອຍ. ສ່ຳນີ້ ສ່ຳພໍດີ. ຂ້ອຍເລື່ອຍເອງ ຊິໃຫ້ນ້ອງແຍກເລື່ອຍນີ້ ຢ້ານບໍ່ຖືກ ບໍ່ຖືກສ່ຳເຮົາໝາຍໄວ້ ເຮົາຕ້ອງການ. ດີເລີຍ. ໄມ້ສອງຂ້າງອັນນີ້ຈ້ຳຮອດດິນເນາະ. ຖ້າວ່າເຮົາບໍ່ບາກ ໄມ້ຂ້າງເທິງອັນນີ້ບໍ່ຈ້ຳຮອດດິນ. ເອົາຕະປູຕອກໃສ່. ເຮົາແອ້ມດ້ວຍອັນຜ້າຫົ່ມສອງຜືນ ແລ້ວກະຜ້າບັດຜືນໜຶ່ງ. ໝູນ້ອຍໜ້າຈະບໍ່ມີບັນຫາ, ຖ້າວ່າໝູໃຫຍ່ນີ້ເຮັດແບບນີ້ບໍ່ໄດ້. ຖືວ່າລຽບຮ້ອຍເນາະ, ເຮົາແອ້ມສີ່ດ້ານ. ເບື້ອງນີ້ນີ້ແມ່ນປະຕູ, ປະຕູເຮົາກໍຈົ່ງສູງໆແດ່ ສະບາຍເຮົາປິດ. ສາມຂ້າງນີ້ແມ່ນເຮົາແອ້ມດ້ວຍແບບມືດໆ ບໍ່ໃຫ້ມັນເຫັນປານໃດເນາະ, ແມ້ແຕ່ທາງນີ້ເນາະ ແອ້ມກັບໄມ້ ເພື່ອມັນສະຫວ່າງແດ່ຢູ່ໃນ, ແຕ່ຊິເອົາຜ້າບັດປົກໄວ້. ພໍດີເລີຍ ເປະ. ເວະຕະໄລ ຕະໄລລະບອນກະເສັກຕອງ. ລຽບຮ້ອຍເນາະ ສຳລັບຄອກໝູ, ແຕ່ວ່າເຮົາໃຊ້ແຕ່ຜ້າບັດອັນນີ້ມັນຮ້ອນໄດ໋, ຖ້າວ່າໝູມັນຢູ່ໃນມັນຮ້ອນ. ເຮົາຕ້ອງມີສິ່ງທີ່ມາປົກປິດທາງເທິງອີກ, ໂດຍສະເພາະນັ້ນແມ່ນໃບໄມ້ເນາະ, ໃບໄມ້ເອົາມາປົກເພື່ອບໍ່ໃຫ້ມັນຮ້ອນປານໃດ. ຮ້ອນແຮງທຸກຄົນເອີຍ.